ຕາເວັນລັບປາຍໄມ້ເດີພີ່ນ້ອງເອີຍ. ສະບາຍດີພີ່ນ້ອງສູ່ຜູ້ສູ່ຄົນເດີເນາະ. ມື້ນີ້ມາພົບພໍ້ກັບບ່າວລາວບ້ານປ່າ. ມື້ນີ້ບ່າວລາວບ້ານປ່າຊິພາພີ່ນ້ອງມາໃສ່ເບັດກົບພີ່ນ້ອງ, ແຕ່ວ່າປ່ຽນໝາຍພີ່ນ້ອງ. ພຸ້ນຊິໄປໝາຍພຸ້ນແຫຼະ ຮ່ອງໃຫຍ່ພີ່ນ້ອງ, ຖືວ່າໄກເຕີບເດ້ຈາກນາເຮົາເນາະ. ມື້ນີ້ຊິລອງປ່ຽນເບິ່ງເນາະ ວ່າຊິເປັນຈັ່ງໃດ, ເພາະຫຼາຍມື້ຫຼາຍເວັນແລ້ວໃສ່ເຂົ້າເຂດນີ້ນະ. ເບິ່ງພີ່ນ້ອງເອີຍ ຊິລອງມາເບິ່ງແຄມຮ່ອງນ້ອຍນີ້ ບ່ອນບ່າວລາວບ້ານປ່າມາເກັບເຫັດພີ່ນ້ອງ. ນີ້ ດຽວຊິລອງໃສ່ເບິ່ງ ຊິໃສ່ຫຼັງໜຶ່ງພີ່ນ້ອງ ໂລກໆ ລອງເບິ່ງ. ມາ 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 ອັນເດີ ເຈົ້າຖິ່ນເຈົ້າທ່ານເອີຍ ຂໍໃສ່ເບັດໃສ່ກ້າງໜ່ອຍເດີ. ຈົກໂລກນີ້ ມັນບໍ່ມີບ່ອນໃສ່ເນາະ ມີນ້ຳ ລອງເບິ່ງບ່ອນນີ້. ພະລັງກະຮືໆ ມາເລີຍພີ່ນ້ອງ ແຮງຊິມາໃສ່ຮ່ອງໃຫຍ່ຊ້ຳ. ໃກ້ໆ ພີ່ນ້ອງ ຄ່ຳແລ້ວພີ່ນ້ອງ. ໂອ້ ພະລັງມາແລ້ວ. ຮ່ອງໃຫຍ່ຫຼັງທຳອິດເລີຍ. ເອົາລອງບ່ອນນີ້ກ່ອນ ນ້ຳເລິກເດ້. ຂ້ອຍໃສ່ແລ້ວ ເມື່ອຄືນເຫັນແຕ່ຮອຍເລີຍ. ນີ້ ແຮງຄັກອີ່ຫຼີພີ່ນ້ອງເອີຍ. ໃສ່ເບັດຮ່ອງໃຫຍ່ມື້ທຳອິດພີ່ນ້ອງ ຝົນຕົກລົງມາ ໂອ້ຍ ຝົນກັບຝົນລ່ອງແລ້ວພີ່ນ້ອງ. ພຸ້ນ ຈັກຊິໄດ້ໄປເຍືອງຫຼືບໍ່ມື້ນີ້ນະ. ໂອ້ ຄັນຕົກອີກປະມານ 30 ນາທີນີ້ ຖືວ່າເບັດນະໄປເລີຍພີ່ນ້ອງເອີຍ ບໍ່ຈຳເປັນໄປຫາກໍໄດ້. ເຫດຜົນເຊົາຕົກແຫຼະ ມາກິນເຂົ້າກິນນ້ຳນຳກັນກ່ອນ ແລ້ວອີກຈັກໜ່ອຍເນາະ ເຮົາຈຶ່ງພາພີ່ພານ້ອງໄປຫາຢາມເບັດພີ່ນ້ອງ. ກິນເຂົ້າກໍບໍ່ມີຫຍັງຫຼາຍພີ່ນ້ອງມື້ນີ້ ເອາະເຫັດເຮົາຄືເກົ່າເນາະພີ່ນ້ອງ. ນີ້ ເອາະເຫັດກິນກັບແຈ່ວພີ່ນ້ອງເອີຍ ອາຫານບ້ານນາພີ່ນ້ອງ ມີແຕ່ແບບນີ້ແຫຼະ. ມາພີ່ນ້ອງເອີຍ ຖອກກັບເຂົ້າເຢັນພີ່ນ້ອງ ມາແຕ່ໃສ່ເບັດຄ່ຳ. ກົບນ້ອຍຮ້ອງ. ໄປພີ່ນ້ອງ ບາດນີ້ຝົນເຊົາຕົກເລີຍ ກຽມຕົວພີ່ນ້ອງເອີຍ. ໄປ ອຸປະກອນພ້ອມໝົດທຸກຢ່າງພີ່ນ້ອງ. ໄປ ມາລຸ້ນນຳກັບບ່າວລາວບ້ານປ່າພີ່ນ້ອງ. ມື້ນີ້ຝົນຕົກຮ່ຳ ແຕ່ກະຕ້ອງໄປກ້ານພີ່ນ້ອງ ເພາະວ່າມັນເຊົາແລ້ວຫັ້ນນະ ພະລັງກະບໍ່ມີ ຝົນກະເຊົາຕົກແລ້ວ ກໍເລີຍວ່າຊິໄປເຍືອງເບິ່ງພີ່ນ້ອງ. ເສຍດາຍນະພີ່ນ້ອງ ກະເທີນໃສ່ຢູ່ພີ່ນ້ອງ. ໄປ ມາລຸ້ນນຳກັນພີ່ນ້ອງເອີຍ. ໂອ້ ນ້ຳໄຫຼຮ່ອງຍ້ອນເດ້ພີ່ນ້ອງເອີຍ ເຫັນວ່າຕົກຄາວດຽວນະ. ເບິ່ງກົບເຮົາຢູ່ບໍ່ມີບໍ່? ໂອ້ຍ ພີ່ນ້ອງເອີຍ ນ້ຳຖ້ວມເບັດແລ້ວພຸ້ນ. ໄປ ຫຼັງແລກກໍປະມານຊ່ຳພີ່ນ້ອງເອີຍ ນ້ອງພີ່ນ້ອງ ໄດ້ໃສ່ຫຼັງອັນນີ້. ໂອ້ຍ ຝົນຕົກຮ່ຳແລ້ວພີ່ນ້ອງ ງຽບປຶບຢູ່ນີ້ກໍໄດ້. ໄປ ດຽວ ຕ້ອງມີແຫຼະຈັກຫຼັງພີ່ນ້ອງເອີຍ ຕົ້ມຕ້ວມຖ້າຢູ່. ເຮີ້ຍ ເຮົາໃສ່ເບັດນີ້ຢູ່ ນັ້ນພີ່ນ້ອງ ພໍແລ້ວພຸ້ນ ມາແລ້ວ ມາແລ້ວພຸ້ນ. ໂອ້ ນ້ຳຖ້ວມມັນ ມາແລ້ວຫຼັງແລກ ມາຫຼັງທຳອິດພີ່ນ້ອງເອີຍ. ນີ້ເຫັນບໍ່ ໂຕໃຫຍ່ເຕີບເດ້. ໂອ້ ກະປູມາແຫ່ນຢູ່ນີ້. ໂອ້ຍ ກະປູຄາຍຊ້ຳພີ່ນ້ອງເອີຍ. ນະ ກະປູຄາຍໂຕບັກໃຫຍ່ ມັນຢ່ອນນ້ຳ. ໂອ້ຍ ມາ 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 ໂຕແລກແຫກໝານພີ່ນ້ອງເອີຍ ໂຕໃຫຍ່ເຕີບນະ ເສຍດາຍແຕ່ມັນກັດຂາມັນເລີຍພີ່ນ້ອງ ເນີ້ຍ ມັນຕ້ອງຍ້າຍຂຶ້ນແຫຼະພີ່ນ້ອງ. ເຮົາຊິຍ້າຍຫຍັບຂຶ້ນມາອີກໜ້ອຍໜຶ່ງ. ເບິ່ງຫຼັງຕໍ່ໄປ ໂອ້ ນ້ຳຂຶ້ນຫຼາຍເຕີບ. ເບິ່ງພີ່ນ້ອງ ກາຍມາຕົກໃຈໝົດ ງູນອນເຫັນບໍ່? ເອີ ຕ່າງຄົນຕ່າງໄປເດີ ຂ້ອຍມາຫາໃສ່ເບັດກົບຂ້ອຍ. ງູນອນກະເຕີທົ່ງຫົວ ນັ້ນແຫຼະ ຕົວບັກໃຫຍ່ ຈັບຕົວມັນ ນະພີ່ນ້ອງ ນີ້ດຽວກະໂປກັດອີກແລ້ວ ໄປຈັກອັນ ຫາແລ້ວພີ່ນ້ອງ ຕົວບັກໃຫຍ່ເຕີບ. ຕົວໃຫຍ່ເຕີບພີ່ນ້ອງ. ເອົາຝັງແລ້ວ ອ້າວ ຂີ້ເດືອນໝົດເລີຍ. ລ້າງນີ້ດ້ວຍດາຍ ດ້ວຍດາຍ ໄດ້ຍິນສຽງກົບແລ້ວພີ່ນ້ອງ ຕົ້ມໆແລ້ວພຸ້ນ. ໂອ້ຍ ສະແດງນ້ຳຖ້ວມ ໂຕບັກໃຫຍ່ພີ່ນ້ອງ ນີ້ເປັນໄຊໃຫຍ່ເລີຍ ຕົ້ມໆ. ອໍ ຕົ້ມໆເລີຍ ໂຕບັກໃຫຍ່. ຫາບ່ອນຂຶ້ນເດີ ເລິກເຕີບ. ນ້ຳໄດ້ຕະຫຼອດໝົດ ຂີ້ເດືອນກະໝົດ. ໂອ້ຍ ພີ່ນ້ອງເອີຍ ມື້ນີ້ນະ ເສຍດາຍຄັກພີ່ນ້ອງ ຄັນຝົນບໍ່ຕົກນີ້ ປ້າ ໄປຢາມແຕ່ເວັນໆຫັ້ນພີ່ນ້ອງ. ອັນວ່າໝາຍນີ້ຖືວ່າໂອເຄຢູ່ພີ່ນ້ອງ ມື້ອື່ນມາລຸ້ນກັບບ່າວລາວບ້ານປ່າວ່າຈະເປັນຈັ່ງໃດພີ່ນ້ອງເອີຍ. ຝາກພີ່ນ້ອງຕິດຕາມເນາະ ຮອບແລງຖືວ່າໄດ້ພໍປົນພໍແຈ່ວເລີຍພີ່ນ້ອງ. ມາລຸ້ນນຳກັນວ່າມື້ອື່ນເຊົ້າເຮົາຊິໝານສ່ຳໃດພີ່ນ້ອງ. ໄປ ນອນຫຼັບຝັນດີກ່ອນມື້ນີ້. ສະບາຍດີຍາມເຊົ້າໆພີ່ນ້ອງ ໄປ ເຂົ້າປ່າຫາອັນຢາມເບັດກັນເຮົາພີ່ນ້ອງເອີຍ. ຕາເວັນກຳລັງຂຶ້ນຄືເກົ່າພີ່ນ້ອງເອີຍ. ມື້ນີ້ຖືວ່າໄປແຕ່ເດິກເຕີບເນາະ. ມາເບິ່ງຫຼັງທຳອິດເຮົາພີ່ນ້ອງເອີຍ ໃສ່ໄວ້ນີ້ນະ ໂອ້ຍ ເອົາໄປໃສ່ຢູ່ຫ້ວຍໃຫຍ່ກໍດີພີ່ນ້ອງເອີຍ. ງຽບ ບໍ່ມີກົບແລ້ວ. ໄປ ມາລຸ້ນຮ່ອງໃຫຍ່ເຮົາພີ່ນ້ອງມື້ນີ້. ມາເບິ່ງຫຼັງນີ້ເນາະ ເຮົາໃສ່ເຂົ້າມາຫົວຮ່ອງເນາະ ຮ່ອງນ້ອຍມັນອັນແຍ່ເຂົ້າມາເນາະພີ່ນ້ອງ. ມາເບິ່ງ ປ້າ ພີ່ນ້ອງເອີຍນະ ເສຍດາຍ ເຫັນແຕ່ເມື່ອຄືນນີ້ນະ ເຫັດນາແລນະ ເປັນແຜ່ນຢູ່ນະ ເຫັນບໍ່ນີ້ ດອກໃຫຍ່ໆງາມໆ ບໍ່ມີຜູ້ໃດເຫັນພີ່ນ້ອງເອີຍເນາະ. ອອກຄັກອີ່ຫຼີ ໄປ ຫາຢາມເບັດເຮົາກ່ອນ. ລ່ອນກົບບໍ່ ຫຼືລ່ອນຫຍັງນີ້? ໂອ້ຍ ພີ່ນ້ອງເອີຍ ແລ້ວຈ້ອຍ ຂ້າງເຂົ້າງຽບເລີຍ. ສົງໄສເປັນນຳອັນຝົນຕົກນະ ຖ້າຝົນບໍ່ຕົກນີ້ ໂອ້ຍ ບໍ່ໄດ້ຈ້ຳຢູ່ດອກພີ່ນ້ອງ. ນີ້ແຫຼະພີ່ນ້ອງ ກົບຢູ່ໃນປ່າເນາະ ກິນບໍ່ກິນກໍວ່າກັນອີກ. ຢາມໄປເລື້ອຍໆ ຄັ້ງສຸດທ້າຍ ທ້າຍສຸດຂອງມື້ນີ້ແຫຼະນີ້. ໂອ້ຍ ພີ່ນ້ອງເອີຍ ຄິດວ່າໄປຢາມລັດຊາວຊິຕົ້ນຍວນ ຕົ້ນຍວນພີ່ນ້ອງ ໄປຫຼັງໃດກໍງຽບ ໄປຫຼັງໃດກໍງຽບເນາະພີ່ນ້ອງເນາະ. ງຽບ ບໍ່ຄິດວ່າມັນຊິງຽບປານນີ້ພີ່ນ້ອງ ເພາະໄປຢາມຮອບກາງຄືນນີ້ຖືວ່າໝານຢູ່ໄດ໋ພີ່ນ້ອງເອີຍ. ບັດນີ້ຄືຊິແມ່ນຝົນຕົກພີ່ນ້ອງເອີຍ ເປັນນຳຝົນຕົກຫັ້ນມັນຈຶ່ງບໍ່ກິນເຫຍື່ອຂ້ອຍວ່າ. ໄປ ຖືວ່າພາພີ່ນ້ອງມາຮັບສູດອາກາດຕອນເຊົ້າໆເນາະພີ່ນ້ອງເນາະ. ຫຼັງຈາກຝົນຕົກເມື່ອຄືນນີ້ ຕື່ນມື້ເຊົ້າມາ ໂອ້ຍ ແຕ່ເດິກແຕ່ເຊົ້າແທ້ມື້ນີ້ນະ ເຮັດເຈັ່ງເປງຢູ່. ໄປ ບັດນີ້ເມືອຫາໜຶ້ງເຂົ້າໜຶ້ງນ້ຳກັນພີ່ນ້ອງເອີຍ. ທາງຫວດເຂົ້າພີ່ນ້ອງ. ນີ້ ຂ້າງວດຂ້າໄວ້ເນາະ ເຂົ້າສຸກແລ້ວຈຶ່ງຊິເຮັດຄົບເຮັດກິນເນາະພີ່ນ້ອງ ແລ້ວກໍຈຶ່ງຊິໄປຫາລ້ຽງງົວຕໍ່. ນີ້ຄືວິຖີຊີວິດຂອງບ່າວລາວບ້ານປ່າເນາະພີ່ນ້ອງເນາະ. ພີ່ນ້ອງ ເຂົ້າກຳລັງຖອກໄດ໋ພຸ້ນ ຂຽວກະຈີ້ ຂຽວອົມຊຸມຢູ່ພີ່ນ້ອງເອີຍ. ເຂົ້າກຳລັງຖອກ ເປັນຈັ່ງໃດ ຢູ່ທາງບ້ານພີ່ບ້ານນ້ອງ ຖອກໝົດແລ້ວບໍ່ເຂົ້າຫັ້ນເນາະ ຫຼືວ່າກ່ຽວແລ້ວ? ບາງບ່ອນເຂົາກ່ຽວແລ້ວກໍມີເດ້ພີ່ນ້ອງເອີຍ. ຜູ້ນາເຂົ້າດໍເນາະ ມັນກ່ຽວ ໄດ້ກ່ຽວໄວເດ້. ອາຫານເຮົາມື້ນີ້ກໍມີປົ່ນກົບເນາະພີ່ນ້ອງເນາະ ແລ້ວກໍເອາະເຫັດກັບລວກຜັກບົ້ງພີ່ນ້ອງ. ມາກິນເຂົ້າຮ້ອນໆເດ້ພີ່ນ້ອງ. ນີ້ລວກຜັກບົ້ງເນາະ ຖ້ວຍກຳເຂົ້າໃຫຍ່ໆເບິ່ງ. ປົ່ນກົບໃສ່ໜໍ່ໄມ້ສົ້ມ. ມາເພີ່ມເຂົ້າກິນນ້ຳກ່ອນ. ລວກຜັກບົ້ງລືມໃສ່ເກືອ. ມາຮອດນີ້ບ່າວລາວບ້ານປ່າກໍຊິຂໍຈົບຄລິບໄປເດີເນາະພີ່ນ້ອງເນາະ. ຈັ່ງໃດກໍຝາກພີ່ໆນ້ອງໆ ຝາກກົດໄລກົດແຊເພື່ອເປັນແຮງໃຈໃຫ້ກັບບ່າວລາວບ້ານປ່າເນາະພີ່ນ້ອງເນາະ. ມາລຸ້ນນຳກັນອີກມື້ໜ້າ ຊິເປັນຈັ່ງໃດ. ມື້ນີ້ໝານຢູ່ ໝານຢູ່ພີ່ນ້ອງ ພໍໄດ້ຢູ່ໄດ້ກິນເນາະ. ພົບກັນໃໝ່ຄລິບໜ້າເດີພີ່ນ້ອງເດີ.